ໃສພໍ່ຢູ່ບໍ່ມື້ນີ້? ຢູ່. ຢູ່ເນາະ. ລາວບໍ່ໄດ້ໄປຢາມແຫ້ວອີກບໍ່? ລາວໄປໃສ່ເບັດແລ້ວ. ໄປໃສ່ເບັດ. ຕອນນີ້ລາວພັກຜ່ອນ. ໄປມາແລ້ວເນາະ. ໂດຍ. ເອົາ ໂອ້ ຖືກເລີຍ. ພໍດີເລີຍເນາະ. ນັ່ງນີ້ ໃຫ້ຢືນເບິ່ງຢູ່ລູກ ຢືນລົງ ຢືນເບິ່ງຢູ່ ງາມຢູ່ບໍ່ສີນີ້? ງາມແຮງ. ນີ້ເນາະ ມີຮອດຮູບກາຕູນ ຕົວກາຕູນພ້ອມ. ໂອ້ ຄັກອີ່ຫຼີນີ້. ໂອ້ຍ ຄົນລາວ ປະຢັດໄດ້ເຈົ້າກໍໄດ້. ເອົາແບບທຸງ ເອົາແບບທຸງ. ໂອ້ຍເນາະ ຟ້າຝົນນີ້ຄືມາຕົກແຕ່ເຊົ້າແຕ່ຊຽວແທ້ເດ້. ເຂົ້າວຽກເຂົ້າງານໄດ້ອີກບໍ່ນີ້ພີ່ນ້ອງເອີຍເນາະ. ເນາະ ເອົາ ເບິ່ງກ່ອນພີ່ນ້ອງເອີຍ ຟ້າຝົນກໍຕົກ ເຄື່ອງກອງກໍຊິປຽກບາດນີ້ເນາະ. ເອົາລົງຈາກລົດກ່ອນ. ອຶບ ເອີຍ ຢູ່ບໍ່ນໍ ນ້ອງນ້ອຍເພິ່ນນີ້ ຢູ່ຢູ່ບໍ່ພີ່ນ້ອງເອີຍ? ຄືສີງຽບໆເຫງົາໆ ບາດນີ້ໄປທາງໃດເດ້ບາດນີ້ພີ່ນ້ອງເອີຍ? ຂຸດມາເລີຍ ເກີບກໍບໍ່ໃສ່ບາດນີ້. ບໍ່ມີເກີບບໍ່? ໃສ່ເກີບນະລູກ. ເດັກນ້ອຍສ່ວນຫຼາຍນີ້ບໍ່ມັກໃສ່ເກີບເນາະ. ຫຼັກໆເລີຍກໍແມ່ນວ່າຕິດຫຼິ້ນໝູ່ພີ່ນ້ອງເອີຍເນາະ ຕິດຫຼິ້ນໝູ່ຄູ່ ແລ້ວກໍເຫັນໝູ່ຄູ່ບໍ່ໃສ່ເກີບ ບໍ່ໃສ່ລອງເທົ້າ ແລ້ວກໍຈະປະມານນັ້ນແຫຼະພີ່ນ້ອງເນາະ. ປະເກີບປະອັນນີ້. ແມ່ເຈົ້າຢູ່ເຮືອນຢູ່ບໍ່ລະ? ໂອເຄ ບອກແດ່ເດີ ດຽວບໍ່ເຊັງຂຶ້ນໄປຫາເດີ. ໄປບອກແມ່ເຈົ້າແດ່ ດຽວບໍ່ເຊັງຂຶ້ນໄປຫາເດີ. ຈັກໜ່ອຍຊິໄປທາງອື່ນອີກພີ່ນ້ອງເອີຍເນາະ. ເພາະວ່າມັນ ຊ່ວງນີ້ມັນຟ້າຝົນຕົກ ເອີ້ນບອກທາງອັນນ່າ ລູກຊາຍທາງແມ່ນ້ອງເອິງເນາະພີ່ນ້ອງເນາະ. ເອົາ ມື້ນີ້ກໍຖືວ່າເຕັມລະບົບແດ່ຈັກໜ່ອຍ ມື້ນີ້ພີ່ນ້ອງເນາະ ມີເສື້ອຜ້າໜ້າແພ ແລ້ວກໍແນວຢູ່ແນວກິນຂອງໃຊ້ ເລັກໆນ້ອຍໆນີ້ແຫຼະພີ່ນ້ອງເນາະ. ອັນນີ້ກໍຈາກທາງແມ່ໃຈດີຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ເປັນແມ່ຄົນດຽວກັນກັບທີ່ຝາກເງິນມາເນາະ ໃຫ້ທາງບໍ່ຊຽງນີ້ຊື້ໂຊລາເຊວໃຫ້ແມ່ນ້ອງເອິງຫັ້ນແຫຼະພີ່ນ້ອງເນາະ. ແລ້ວກະມີເງິນຈຳນວນໜຶ່ງເນາະ ທີ່ 4 ລ້ານກີບ ແລ້ວກະນີ້ແຫຼະພີ່ນ້ອງເນາະ ມາ ແມ່ເພິ່ນບອກວ່າໃຫ້ທາງບໍ່ຊຽງນີ້ຊື້ອັນນ່ານີ້ແຫຼະພີ່ນ້ອງເອີຍ ຂອງໃຊ້ ຫຼືວ່າຊື້ເສື້ອຜ້າ ແຕ່ວ່າບໍ່ຊຽງຊື້ເປັນນີ້ແຫຼະ ຂອງຢູ່ຂອງກິນນຳເນາະພີ່ນ້ອງເນາະ. ໂອ້ຍເນາະ ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະພີ່ນ້ອງເນາະ. ມື້ນີ້ກະວັນທີ 28 ແລ້ວເນາະພີ່ນ້ອງເນາະ. ມື້ອື່ນກໍຖືວ່າເປັນວັນພະ ຫຼືວ່າວັນສິນໃຫຍ່ ທາງວັດວາອາຮາມຢູ່ທາງບ້ານດຸງນີ້ ເພິ່ນກໍ ຍ່າເພິ່ນປະກາດໃຫ້ກະກຽມໂຕະເຕັນໄດ້ພີ່ນ້ອງເນາະ. ເຂົາເຈົ້າກໍຮ່ວມທຳບຸນ ເອົາ ຟັງເບິ່ງເນາະ. ບໍ່ແຊງກໍຢ້ານບໍ່ໄດ້ເມືອບ້ານດອກເນາະພີ່ນ້ອງເນາະ. ມີແຕ່ວ່າ ຄັນວ່າເຮົາຕື່ນແຕ່ເຊົ້າກໍຊິໄປທຳບຸນເນາະພີ່ນ້ອງເນາະ ຢູ່ວັດນີ້ແຫຼະພີ່ນ້ອງ. ແຕ່ວ່າບໍ່ທ່ວງບໍ່ທັນກໍເອົາເປັນເວລາຍ້ອນຖັດໄປເມືອບ້ານພຸ້ນແຫຼະພີ່ນ້ອງເນາະ ຈັ່ງຄ່ອຍວ່າກັນ. ໃສສຸທິດາ ຍ່າງມາພີ້ກ່ອນ. ເດີເນາະ ກັບຟ້າຝົນອາກາດ. ໂອ້ ເບິ່ງເດີລູກເດີ ຄ່ອຍເດີ. ເອົາ ໂອ້ ເປັນຈັ່ງໃດ ມາແຕ່ໃສກີ້ນີ້ນະ? ມາແຕ່ໄປຫຼິ້ນ. ຮະ? ມາແຕ່ໄປຫຼິ້ນ. ບໍ່ ເບິ່ງ ເອົາ ບໍ່ຊຽງນີ້ໄມ້ກ່ອນ. ເສື້ອນີ້ໃສ່ແຕ່ນັ້ນບໍ່ ມື້ວານນີ້ບໍ່ນີ້ນະ? ໂດຍ. ເຈົ້າຊັກຢູ່ບໍ່ນີ້? ຍັງ ຂ້ອຍຊັກມື້ວານນີ້ ຂ້ອຍຊັກ. ອາບແລ້ວນ້ຳ ອາບນ້ຳຍັງ? ຍັງ ບໍ່ໜາວ. ຄືບໍ່ອາບ? ໜາວບໍ່? ໂດຍ. ອາບນ້ຳເດ້ ມັນຈັ່ງຂາວ ມັນຈັ່ງສະອາດສະອ້ານເນາະ. ໂດຍ. ໃສພໍ່ຢູ່ບໍ່ມື້ນີ້? ຢູ່. ຢູ່ເນາະ. ລາວບໍ່ໄດ້ໄປຢາມແຫ້ວອີກບໍ່? ລາວໄປໃສ່ເບັດແລ້ວ. ໄປໃສ່ເບັດ. ຕອນນີ້ລາວພັກຜ່ອນ. ໄປມາແລ້ວເນາະ. ໂດຍ. ເອົາ ຍົກມືສະບາຍດີທາງປ້າລຸງກ່ອນລູກ. ສະບາຍດີ. ເອົາ ມື້ນີ້ພໍ້ກັນອີກຄືເກົ່າເນາະ. ພ້ອມນີ້ແຫຼະ ນ້າບ່າວຊື້ຫຍັງມາຝາກນີ້ ດຽວເບິ່ງນຳກັນ. ຟ້າຝົນກໍຕົກລິນຊ້ຳເນາະ. ກິນແລ້ວເຂົ້າລູກ? ກິນແລ້ວ. ກິນແຕ່ເຊົ້າແທ້. ໄດ້ຫຍັງກິນ? ປາດຸກ. ໂອ້ ໃຜເຮັດກັບເຂົ້າໃຫ້? ພໍ່. ໂອ້ ກໍຖືວ່າຢູ່ນຳພໍ່ເນາະ ຄັນຊິເວົ້າກະ ແນວຢູ່ແນວກິນ. ເອົາ ອັນນີ້ ເອົາ ຈັບເອົາກ່ອນລູກ ຫິ້ວໄດ້ບໍ່? ອັນນີ້ໄຂ່ ອັນນີ້ເນາະ. ໂດຍ. ເອົາ ຢືນກ່ອນ ເຈົ້າຢືນຖ້າຢູ່ນີ້ ຈັບນີ້ກ່ອນເດີ ດຽວບໍ່ຊຽງໄປຈັບກ້ອງກ່ອນ. ໜັກບໍ່? ບໍ່ໄດ້ໜັກ. ຮະ? ໄດ້ໜັກ. ໜັກບໍ່? ກິນໄກ່ແດ່ຈັກໜ້ອຍພີ່ນ້ອງເອີຍ. ໄປ ເຂົ້າໄປພຸ້ນແຫຼະ ໄປເຮືອນພຸ້ນແຫຼະ ໄປ. ໂອ້ໂຫ ເອົາ ປາແດກນ້ຳມັນ. ໂອ້ ໂອເຄ ເອົາ ຢູ່ນຳກັນຢູ່ເນາະ ມື້ນີ້ກະ. ຂອບໃຈ ຂອບໃຈ. ເອົາ ພີ່ນ້ອງເອີຍ ດຽວນັ່ງຄຸຍນຳກັນ ພໍ່ຕູ້ລາວກໍຢູ່ຢູ່ມື້ນີ້. ໂອເຄ ເອົາເນາະ ໂອ້ ພ້ອມໜ້າພ້ອມຕາອີກຮອບໜຶ່ງເນາະ. ເອົາ ສະບາຍດີພໍ່ເດີ. ອ້າວ ສະບາຍດີ. ໂອ້ຍ ສະບາຍດີເນາະ. ມື້ນີ້ເອົາແນວຢູ່ແນວກິນມາຝາກທາງຫຼານມື້ນີ້. ຄືໃສ່ແຕ່ເສື້ອນັ້ນແທ້ເນາະ ຊິໃຫ້ລອງໃສ່ເບິ່ງຢູ່ພີ່ນ້ອງ ປ່ຽນໃໝ່ກ່ອນ. ມັນຍັງໄມ້ມາແຕ່ໃສຫານີ້? ໂອ້ຍ ພື້ນເຂົາຫາມາໃຫ້ ເອງແບກບໍ່ແພ້ແລ້ວ ໃຫ້ເຂົາຫາມາໃຫ້ເດັກນ້ອຍ. ໂດຍ ໂດຍ ເອົາເບິ່ງເດີ ເຮົາບໍ່ມີຕຽງນັ່ງຊ້ຳນີ້ເນາະ. ມີຢູ່ບໍ່ຂອນໄມ້ຢູ່ພີ້? ໂອເຄ ເອົາ ແບກບໍ່ແພ້ແລ້ວ ເຂົາເອົາແບກມາໃຫ້. ອຶບ ນັ່ງນຳນີ້ເດີ. ໂດຍ. ເອົາກະເບິ່ງກ່ອນພີ່ນ້ອງເອີຍ ເອົາຕຽງມາອີກກ່ອນ ບໍ່ຊິເບິ່ງອັນນີ້ນຳແດ່. ອັນນີ້ໂຈມໄດ້ບໍ່ພໍ່? ໄດ້ບໍ່ໂຕນັ້ນ? ອໍ ມັນຫຼຸດເລີຍເນາະ. ຫຼຸດແລ້ວ. ເອົາ ເອົາໂຕນີ້ກໍໄດ້ເບິ່ງ ຈະໂຈມເອົາ. ເດີ ສຸດທິລາຈັ່ງກິ້ງເຂົ້າໄປເຈົ້າເດີ ນີ້ເດີ. ເອົາໂຕນັ້ນມາຢູ່ພໍ່ ມາເບິ່ງນຳກັນເນາະ. ຕຽງ ຮະ? ເຄື່ອງຫຼາຍ ເຄື່ອງຫຼາຍ. ໂດຍ. ສະບູເຈົ້າມັກຊື້ກໍມີ. ເນາະ ເອົາ ດຽວຕັ້ງນີ້ກໍໄດ້ພີ່ນ້ອງ ວາງຢູ່ດອກ. ອັນນີ້ໄຂ່ ອັນນີ້ເດີ. ໂດຍ. ໄຂ່ເອົາໄວ້ກິນ ເຕັມແລ້ວ ບໍ່ເປັນຫຍັງດອກເນາະ. ມັນຈະແຕກບໍ່ໄຂ່? ບໍ່ແຕກດອກ. ເອົາ ອັນນີ້ທາງ ອັນນ່າ ຜູ້ໃຫຍ່ໃຈບຸນເນາະ ຢູ່ອາເມລິກາ ຫຼືວ່າຢູ່ຕ່າງປະເທດ ເພິ່ນເຫັນຄລິບ ແລ້ວເພິ່ນກໍເລີຍໃຫ້ທາງເຮົານີ້ຊື້ເສື້ອກັບແນວຢູ່ແນວກິນມາຝາກມາຕ້ອນ ທາງຄອບຄົວ ທາງນ້ອງສຸທິດາ ພີ່ນ້ອງເອີຍ. ໂອ້ຍ ມັນກໍເປັນກຸລົງກຸງເລງແທ້ລູກ ມັນຊິບໍ່ຫງາຍທ້ອງແທ້ບໍ່? ບໍ່ແຮງແທ້ນີ້ເນາະ. ໂອເຄ ດຽວຊິໃຫ້ທາງນ້ອງເພິ່ນໃສ່ເບິ່ງກ່ອນຈັກຊຸດໜຶ່ງ ພີ່ນ້ອງ ຊິພໍດີຢູ່ບໍ່? ຊື້ມາຢູ່ສາມຊຸດ. ດຽວ ໂອເຄລູກ ໄປ ເຂົ້າໄປປ່ຽນຢູ່ໃນເດີ ລູກ ຈັ່ງຍ່າງອອກມາເດີ. ຊິພໍດີຢູ່ດອກເນາະ. ເປັນຈັ່ງໃດພໍ່ຕູ້ ອັນ ເບິ່ງເດີ ໂທດເດີ ອັນນ່າ ໄປຫາກິນໝານຢູ່ບໍ່? ມື້ນັ້ນນະໄດ້ໄກ່ປ່າຕົວໜຶ່ງ. ອັນໄປຢາມມື້ວານນີ້ບໍ່? ຢາມແຮວນະວານ. ໂອ້ ມື້ຄືນນີ້ກໍໄປໃສ່ເບັດຢາມໃນເຊົ້າ ໄດ້ປາດຸກສີ່ໂຕ. ໄປໃສ່ເບັດ ຢູ່ແຖວໃດນະ? ແຖບໜອງເຂົານີ້ແຫຼະ ຂໍໃສ່ນຳເຂົາ ເຂົາໃຫ້ໃສ່. ໃຄຢູ່ ຍັງວ່າເຂົາເຈົ້າກໍໃຫ້ໃສ່ຢູ່ເນາະ. ໃສ່ ບາງ ກໍເອີ້ນນ້ອງຫັ້ນແຫຼະ ໃຫ້ໃສ່ ບາງໜອງບາງນັ້ນນີ້ ໂອ້ຍ ເຂົາເຈົ້ານີ້ບໍ່ໃຫ້ໃສ່. ເປັນອຽນບໍ່ ເປັນຫຍັງເຮົາແຍ່ ເຮົາກໍບໍ່ໃຫ້ຖືກປາລ້ຽງເຂົາ. ເອົາແຕ່ປາທຳມະຊາດ ປາແບບພວກປະເພດປາດຸກປາຫຍັງໄປນີ້ເນາະ. ປາດຸກ ປາຄໍ່ ອຽນ ໄດ້. ເນາະ ກໍພໍໄດ້ຢູ່ໄດ້ກິນເນາະ. ລ້ຽງລູກກໍມີແຕ່ເບັດແລ້ວຂ້ອຍນະ. ໂອ້ ພໍດີເລີຍເນາະ. ອັນນັ້ນ ໃຊ້ຢືນເບິ່ງຢູ່ລູກ ຢືນ ນ້ອງຢືນເບິ່ງຢູ່ ພໍດີແລ້ວນີ້ກໍເນາະ. ພໍດີແລ້ວ. ຢ່າງນັ້ນດຽວເຈົ້າເອົາເຂົ້າຂ້າງໃນກໍໄດ້ເນາະ. ງາມບໍ່? ງາມ. ເອົາ ນີ້ມີອີກ ເສື້ອແບບ ເລືອກເອົາເສື້ອແບບນີ້ແຫຼະ ມັນແຫ້ງງ່າຍ. ມັນແຫ້ງງ່າຍກັບຊັກສະບາຍ. ມັນຊັກສະບາຍອີກ ເຮົາກໍໄດ້ເອົາແບບນີ້ ຖ້າຊິເອົາເສື້ອແບບອັນນ່າ ເອົາແບບນີ້ມັນຄົນງາມ. ງາມນີ້. ເຫັນບໍ່? ນີ້ ໂຕນີ້ກໍງາມ ພໍດີໄດ້ສ່ຳກັນໂຕນີ້ກັນເນາະ. ເດັກນ້ອຍລຸງນິນພໍດີແຫຼະນີ້ ມັນແຫ້ງໄວ ຊັກກໍງ່າຍ. ຊັກກໍງ່າຍ ແລ້ວກໍມັນແຫ້ງງ່າຍອີກ ແລ້ວກໍໄດ້ໃສ່ເລັວອີກເນາະ ຄັນຊິເວົ້າກະ ເອົາ ນີ້ກໍມີສົ່ງນຳນີ້ເດີ ສົ່ງແບບສົ່ງຍືດນີ້ພີ່ນ້ອງ ຄັກຢູ່ດອກນີ້. ອັນນີ້ມັນແກ້ສະບາຍ. ມັນແກ້ງ່າຍ ແລ້ວກໍແບບເໝາະສຳລັບທາງລາວບັດມັກຊັກເສື້ອຜ້າເອງແດ່ເນາະ. ຊັກເອງ. ມັນກໍງ່າຍແດ່ນະ. ນີ້ ໂຕນີ້ກໍຊິເປັນສີແບບບໍ່ຄ່ອຍຮຸ່ງປານໃດ ແຕ່ວ່າກໍໄດ້ຢູ່ນີ້ ພໍດີ ມີຢູ່ສາມຊຸດ ຊື້ມາໃຫ້ທາງນ້ອງຫຼ້າເພິ່ນພີ່ນ້ອງ. ຂອບໃຈຫຼາຍໆ. ເອົາ ນີ້ ອັນນີ້ກໍຈັ່ງຈະພໍດີ. ມີແຕ່ເຄື່ອງກິລາເບິດ. ໂອ້ ໂຕນີ້ຂີ້ງາມແທ້ນີ້ເນາະ ບໍ່ເຊັງຢາກເຫັນເຈົ້າໃສ່ໂຕນີ້ເດ້. ເອົາລູກ ເອົາໃສ່ແຕ່ເສື້ອເດີ ເອົາປ່ຽນແຕ່ເສື້ອໃຫ້ບໍ່ເຊັງ ແລ້ວກໍເອົາໂຕນີ້ມາເດີ. ໂຕນີ້ໂຊຊິງາມພີ່ນ້ອງເອີຍ. ເອົາ ມາອີກຮອບໜຶ່ງ. ເອົາ ເອົາໄວ້ນີ້ກ່ອນບາດນີ້ເນາະ. ກິນເຂົ້າແລ້ວເນາະພໍ່ເນາະ? ກິນແລ້ວ. ໂອ້ ເຮັດກິນແຕ່ເຊົ້າເນາະເຈົ້າກໍເນາະ. ກິນ ມາແຕ່ໃສ່ເບັດ ກໍໜຶ້ງເຂົ້າສຸກ ແລ້ວປີ້ງປາ ແລ້ວກໍສູ່ລູກກິນ. ມາແຕ່ຢາມເບັດນະ ມາແຕ່ເຊົ້າພຸ້ນເນາະ. ນີ້ໜອງເຂົາໃກ້ໆເຮືອນ. ໜອງຕົງຂ້າມແດງໆນີ້. ອໍ ມັນກໍຊິເປັນຕາກິນຢູ່ບໍ່? ໂຢ ຄັກຢູ່ໄດ໋. ໂອ້ ມັນ ກໍເປື້ອນຫັ້ນແຫຼະ ຄັນຜູ້ບໍ່ມັກກໍບໍ່ໄດ້ແຫຼະ. ໂອ້ ໜອງກາງໝູ່ບ້ານຊ້ຳເນາະ ຈັກແມ່ນຫຍັງແມ່ນຢາ. ແມ່ນແຫຼະ. ອໍ ໂອເຄ ເອົາ ໂອ້ ໃສ່ ລອງໃສ່ເບິ່ງຢູ່ຫາ ເຮັດລຸກຢືນເບິ່ງຢູ່ລູກ. ລຸກຢືນເບິ່ງດູຫັ້ນ. ຢືນເບິ່ງຢູ່. ໂອ້ ງາມ ງາມ ງາມ. ເຢັນບໍ່? ຮູ້ສຶກໃສ່ແລ້ວເຢັນບໍ່? ເອົາເບິ່ງຫາ ໂທດແລ້ວ ພໍແລ້ວ ໜີບໃສ່ລາວກ່ອນ ສຽງລາວແບບໃສໆເນາະ. ເຢັນຊັ້ນບໍ່ເຈົ້າໃສ່ນະ? ເຢັນ. ໂອ້ ແຕ່ວ່າເສຍຢ່າງດຽວ ບໍ່ສຽງຄິດວ່າ ເຈົ້າຮູ້ຢູ່ບໍ່ວ່າເສຍຢ່າງດຽວຄືຫຍັງ? ເຈົ້າຍັງບໍ່ທັນໄດ້ອາບນ້ຳ ຊ່ວຍໜ້າເດີ. ໂດຍ. ມັນຈັ່ງຊິໄດ້ ສະບູລາວກໍເຮົາມາລ້າງໜ້າ. ຍາມບໍ່ມີກະ ລ້າງໜ້າລ້າງຕາເນາະ. ໂດຍ. ເອົາ ເກີບນີ້ຍັງບໍ່ທັນໄດ້ຂາດບໍ່? ຍັງ. ຍັງ. ໂອ້ ຫັ້ນ ເອົາ ພໍດີຖອຍມາໃຫ້ຄູ່ໃໝ່ ເຈົ້າວ່າໃຫຍ່ໂພດບໍ່ຈັກເນາະ. ໄດ້ແລ້ວ ເພື່ອມັນໃຫຍ່ ຖືກເລີຍ. ໂອ້ ຄັນວ່ານັ້ນກໍພໍດີແລ້ວ ໂຕນີ້ຫາກຍັງໃໝ່ຢູ່ເນາະ. ຂ້ອຍມັກເກີບໃໝ່ໆ. ຂ້ອຍມັກ ເກີບໃຫຍ່ໆ ສ່ຳມັນ. ບໍ່ ຂ້ອຍມັກເກີບໃຫຍ່ໆ ເກີບນ້ອຍໆ ລະຂ້ອຍບໍ່ມັກເກີບນ້ອຍໆ. ກໍຊິພໍດີຢູ່ດອກເນາະພໍ່ເນາະ. ພໍດີ ຕີນມັນຍາວເດ້. ຄົນຕີນຍາວພໍດີແລ້ວນະ ນັ້ນລາວເນາະ. ຕີນຍາວແລ້ວ ນີ້ແຫຼະ ເກີບນີ້ມັນສັ້ນໂພດ. ງາມ. ອັນນີ້ມັນສັ້ນໂພດໂຕນີ້. ນ້ອຍເນາະ. ສ່ຳຖືກກັບນ້ອງເອິງເລີຍ. ງາມຢູ່ບໍ່ສີນີ້? ງາມແຮງ. ນີ້ເນາະ ມີຮອດຮູບກາຕູນ. ຕົວກາຕູນພ້ອມ. ໂອ້ ຄັກອີ່ຫຼີນີ້. ໂອ້ ນິ້ມແທ້ເນາະ. ຍ່າງໄປນີ້ບໍ່ເຈັບຕີນເດ້ນີ້. ລາຄາກໍແພງ ສ່ຳເກີບຜູ້ໃຫຍ່ພຸ້ນກວ່າອີກ ບາງຊະນິດນັ້ນ. ອັນນີ້ນັ້ນ ເກີບນີ້ໄດ໋ ເກືອບແສນພຸ້ນໄດ໋ນີ້ກະ ນ້ອຍໆນີ້ນະ. ເກີບຂ້ອຍມີແຕ່ 40 ພັນເດ້. ບັດເກີບເຮົາໃສ່ ຊື້ເກີບກຳມະລາວເຮົາໃສ່ນັ້ນ 80 ພັນ ຂອງຜູ້ໃຫຍ່ນະ. ຂອງເດັກນ້ອຍບັດແພງກວ່າເນາະ. ຂອງເດັກນ້ອຍ. ໂອ້ ແປກຢູ່. ເອົາ ງາມເນາະລູກເນາະ. ຊິຖືກໃຈຢູ່ດອກພີ່ນ້ອງ ແຕ່ວ່າ ໂອ້ຍ ເຮົາເຫັນຖືກໃຈກວ່າ. ຖືກໃຈແຮງບໍ່? ໂອເຄ ຖືໄວ້ກ່ອນ. ອັນນີ້ກະເສື້ອນີ້ເດີ ຖືໄວ້ກ່ອນ ແລ້ວກະໃຊ້ ແລ້ວກະປະມ້ຽນຮຽບຮ້ອຍເນາະ ປະໝ່ອງ ເພິ່ນມີຮີດເດ້. ໄປຖິ້ມມາ ຖິ້ມມາໃຫ້ ບັດບໍ່ໄດ້ ບັດຍາມຢາກໃຊ້ໂລດ ມີແນວເກາະດອກ ຫາບໍ່ເຫັນ. ເພິ່ນເກາະໃສ່ຕູ້ໄວ້ກໍມີ. ເພິ່ນວ່າອັນນັ້ນກໍໄມ້ແຂນເນາະ. ໄມ້ແຂນ ໄມ້ແຂນເສື້ອ. ເຮົາບໍ່ມີລະ ມັນໄດ້ໜຶ່ງມາເບິ່ງ. ເອົາເກັບໄວ້ກ່ອນ. ນີ້ ເອົາຊື້ມາໃຫ້ໃໝ່ອັນນີ້ເດີ ໃຊ້ນຳກັນນີ້. ຊື້ມາຢ່າງລະອັນເລີຍ ຢາສີຟັນ. ໂອ້ຍ ໂຄດຫຼາຍວະ. ປະຢັດໃຊ້ເຈົ້າກໍໄດ້. ເອົາແບບຖົງ ແບບຖົງ ແບບຖົງນີ້ແຫຼະ. ສ່ວນຫຼາຍນີ້ຊິຊື້ຂອງແທ້ແດ່ ເພາະວ່າສ່ວນຫຼາຍແບບຄືເປັນຂວດເປັນຫຍັງນີ້ ໂອ້ ລະວັງເດ້ພີ່ນ້ອງ ສົມມຸດນີ້ກະ ໂຄດຫຼາຍແຮງ. ນີ້ ສ່ຳຊິໃຊ້ນີ້. ໂອ້ຍ ຈະວ່າຈັກຖົງນີ້ເບິດນີ້ເບິ່ງ ສອງ ສີ່ ຫົກ ແປດ 10 12 14 16 18 20 22 24 ພໍດີເປັນ 48 ຖົງ. ອໍ ເນາະ ປະຕູເນາະ 48 ຖົງແຖວນີ້ 8 ມື້ພຸ້ນແຫຼະ. ເດືອນປາຍພໍດີບໍ່? ສະເດີ. ໃຫ້ພໍ່ໄປສະນຳ. ສະນຳກັນຫັ້ນແຫຼະເນາະ ນີ້ແຫຼະ ມັນຈັ່ງ ອັນນ່າ ເຫົ່າຈັ່ງຊິບໍ່ມີໄດ໋ອີໂນ່. ອັນນີ້ນົມ ອັນນີ້ນົມມີຢູ່ສອງ. ເຮົາຍັງມີເຫົ່າຢູ່. ມີເຫົ່າຊະບໍ່? ໂດຍ. ເອີ ຫາຕ້ອງຮັກສາເດ້ເນາະ. ມີແຕ່ສະນີ້ແຫຼະໄຂ່ໆແດ່. ຄັນຢູ່ບໍ່? ຄັນຢູ່ ກາງຄືນມັນບໍ່ໄດ້ຄັນ ກາງເວັນມັນກໍຄັນ. ບໍ່ ບາງເທື່ອກໍນ້ອງເພິ່ນບັດໄປຫຼິ້ນທົ່ວທີບທົ່ວແດນເນາະ. ໂອ້ຍ ຄົນໃນບ້ານນີ້ມັນຫຼາຍເດ້. ໄປຫຼິ້ນທົ່ວທີບທົ່ວແດນ ຫຼິ້ນນຳໝູ່ຄູ່ໃກ້ ບັດຄົນເນາະ ໂຮງຮຽນໃຫ້ເຂົາ ແລ້ວກໍຈັບໃສ່ ຍຸບມາໃສ່ ເຂົາເຮັດກັນນະ. ເພາະວ່າສ່ວນຫຼາຍນັ້ນຄືຊົນນະບົດເຮົານີ້ ເລື່ອງເດັກນ້ອຍມີເຫົ່ານີ້ເກືອບທຸກບ້ານເດ້ພີ່ນ້ອງ ທີ່ບໍ່ຊຽງໄປມານີ້ແບບ ຄູ່ຄົນນະ ເກືອບທຸກຄົນເລີຍເນາະ ຄັນຊິເວົ້າກໍແບບ ຜູ້ໃຫຍ່ເດັກນ້ອຍມີເບິດຢູ່ບ້ານ. ເຫົ່າໜຶ່ງມາກໍເລື່ອງນີ້ແຫຼະ ຕ້ອງຮັກສາເນາະ ຄວາມສະອາດນີ້ແຫຼະ. ສະບັດນີ້ເດີ ໃຫ້ມັນເຫົ່າມັນພົ່ງແຕກກະຈາຍໄປໂລດ. ໃຫ້ບໍ່ມີຄົນເຫົ່າຈັກໂຕ. ແລ້ວກໍສະບູ. ສະບູ ຫອມເດ້ສະບູນີ້ນະ ການແກ້ວນີ້ ໃຊ້ສະຫົວໃຊ້ຫຍັງກໍໄດ້ຄືກັນ ອັນນີ້ກໍ ຂ້ອຍຊິບໍ່ໄດ້ໃຊ້ອັນນັ້ນ ໃຊ້ແຕ່ອັນນີ້ສະຫົວ. ອັນນີ້ບໍ່ພໍ່? ມັກສະບູນີ້ສະ. ອັນນີ້ແພັບຊັກເສື້ອນີ້ເດີ ອັນນີ້ຊັກເສື້ອຜ້າໜ້າແພເນາະ. ເດ້ ແປ້ງນົວກໍມີ. ມີແປ້ງນົວກັບປາແດກ. ແປ້ງນົວເຮົາບໍ່ມີ. ເດ້ ນີ້ເດ້ ນ້າບ່າວຊື້ມາໃຫ້ ນີ້ ປາແດກກໍມີເດ້. ປາແດກເນາະ. ປາແດກເຮືອນເຮົາບໍ່ມີ ຈະຈົ່ມແຕ່ປາແດກ. ເອີ ພໍ່ຈົ່ມແຕ່ປາແດກບໍ່? ເຄີຍກິນປາແດກ. ໂອ້ ແລ້ວກໍຈົ່ມແປ້ງນົວພ້ອມ. ເອີ ອັນນີ້ແຫຼະນີ້ ປາແດກເດ້ຄັກ. ປາແດກກັບນັ້ນແຫຼະ ໄຂ່ກໍຕົ້ມເອົາເນາະ ຫຼືວ່າທອດຈຽວຫັ້ນແຫຼະ. ເມື່ອກີ້ນີ້ກໍຈົ່ມປາແດກອີກ. ເວົ້າເປັນເນາະ. ເອີ ປີນີ້ກໍຊິຮຽນຢູ່ບໍ່ ປີນີ້ກໍ? ຮຽນແຫຼະ ຈັ່ງໃດກໍ ຈັ່ງໃດກໍເປີດໄດ້ເນາະ. ຈັ່ງໃດກໍຊິເປີດ ອີກເດືອນດຽວໜຶ່ງເນາະ ອີກເດືອນດຽວກໍເປີດຮຽນແຫຼະ. ພີ່ນ້ອງເອີຍ ນ້ຳມັນກໍມີ ເພາະໂຄດຫຼາຍ ຢາສີຟັນກໍມີ. ໂດຍ ອັນນ່າ ຮຽນກໍແມ່ນຮຽນຢູ່ບ້ານນີ້ບໍ່ພໍ່? ຮຽນຢູ່ບ້ານນີ້. ຢູ່ຕິດໝ່ອງອັນນ່າ ໝ່ອງກົກໝີ້ຫັ້ນບໍ່? ແມ່ນແຫຼະ. ເອີ ບ້ານເຮືອນໃກ້ໆເຮືອນນາເທິງ. ແລ້ວລະເນາະພີ່ນ້ອງເອີຍ. ຂອງເຈົ້າເດ້ນັ້ນ. ຢາມັນ ຢາບ້າມັນ. ຢ່າລະ ບໍ່ສົນໃຈເພິ່ນດອກລູກເນາະ ເຮົາກໍຢູ່ແຕ່ເຮົາເນາະ. ອັນຕະລາຍພີ່ນ້ອງເອີຍ ຂ້າງເຮືອນນ້ອງເພິ່ນນີ້ ລະມັດລະວັງເນາະ. ເຂົາຄ່ອຍຊື້ໄດ້ນັ້ນແຫຼະ ໂຄດແພງ. ແຕກນີ້ພໍ່ຄ່ອຍໃຫ້. ຕອນເວລານີ້ແປັບດຽວເນາະ ໂອ້ຍ ພີ່ນ້ອງເອີຍ 8 ໂມງ. ພໍ່ເບິ່ງໂທລະສັບແລ້ວຄົນ ພັກຢູ່ໃສເຈົ້າ? ອໍ ກໍພັກຢູ່ບ້ານດົງນີ້ແຫຼະພໍ່ ບ້ານດົງ. ເຮັດວຽກຢູ່ບ້ານດົງນີ້ກໍໄປມາ ເມື່ອວານນີ້ກໍໄປສະທຶມ ແລ້ວກໍເຂົ້າໄປແກ້ງຫຼວງໃນແດ່ ໄປຫຼາຍໝ່ອງຫຼາຍບ່ອນ. ຫຼາຍບ້ານເນາະ ຫຼາຍບ້ານ ໄປຫຼາຍໝ່ອງຫຼາຍສະຖານທີ່. ດຽວຈົບຈາກນີ້ກໍຊິ ແລະ ພີ່ນ້ອງເອີຍ ຄືເກົ່າຄືເດີມເນາະ ອັນນ່າ ຊິໄປເກັບນ້ອງປັອບກ່ອນເນາະ ເຂົ້າໄປຢ້ຽມໄປຢາມນ້ອງປັອບ ແລ້ວກໍຈັ່ງຊິໄປເອົາຄຳຕອບນຳກັນເນາະ ສຳລັບທາງແມ່ນ້ອງເອິງ ເລື່ອງທີ່ດິນທີ່ທາງຫັ້ນແຫຼະ. ເມື່ອວານນີ້ກໍຖາມລາວ ທີ່ດິນທາງພໍ່ຕູ້ນີ້ກໍຫັ້ນແຫຼະ ເອົາໄວ້ກ່ອນເນາະພໍ່ຕູ້ເນາະ. ເອົາໄວ້ນີ້ກ່ອນກໍໄດ້ພີ່ນ້ອງ ເພາະວ່າມາໜຶ່ງມານີ້ກໍ ເອົາໄປໃກ້ພີ່ນ້ອງເຂົາຢູ່ຫັ້ນ. ເພາະວ່າຢູ່ຫັ້ນເຂົາເຈົ້າມີພີ່ນ້ອງຢູ່ຫັ້ນແດ່ນະ ບ່າວແດ່ຢູ່ໃກ້. ໂອ້ຍ ໃກ້ພີ່ນ້ອງກໍໄຄ ມັນກໍມີເປັນຫັ້ນເປັນນີ້ ກໍຈັ່ງພໍໄດ້ເບິ່ງແຍງກັນເນາະ. ເອົາລະເນາະ ມີແຕ່ວ່າ ດຽວບໍ່ຊຽງຊິມາຢ້ຽມຢາມຖາມຂ່າວໃໝ່ເນາະ. ອັນນີ້ເປັນຂອງຢູ່ຂອງກິນ ເສື້ອຜ້າໜ້າແພເນາະ. ເອົາ ຝາກຂອບມຸກຂອບໃຈທາງແມ່ໃຈດີເພິ່ນແດ່ເດີ. ຂອບໃຈຫຼາຍໆ. ອວຍພອນໃຫ້ເພິ່ນນະລູກ ອວຍພອນໃຫ້ແມ່ເພິ່ນແດ່ ໃຫ້ເພິ່ນຢູ່ດີມີແຮງຊະລູກ. ໃຫ້ເພິ່ນດີມີແຮງ. ໃຫ້ລ່ຳໃຫ້ລວຍ. ໃຫ້ລ່ຳໃຫ້ລວຍ. ສຸກກາຍ ສຸກກາຍ ສະບາຍທາງໃຈເດີ. ສະບາຍທາງໃຈເດີ. ຢ່າເຈັບຢ່າຈົນ. ຢ່າເຈັບຢ່າຈົນ. ພະລາໄມ ພະລາໄມ ໂລກໄພໄຂ້ເຈັບ ໂລກໄພໄຂ້ເຈັບ. ຂອບມຸກຂອບໃຈແມ່ນຳຫຼາຍໆເດີ. ຂອບມຸກຂອບໃຈແມ່ເດີ. ສາທຸເນາະ. ສາທຸ. ເອົາ ບາດນີ້ເນາະ ກະຊິດີໃຈນຳນີ້ດອກບາດນີ້ເນາະ. ໄປ ບາດນີ້ຈັດແຈງເອົາເນາະ. ບໍ່ຊຽງຊິໄປວຽກຕໍ່ກ່ອນເດີ. ເດີພໍ່ ເດີພໍ່ເດີ ເດີນທາງກ່ອນເດີ. ໂດຍ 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 ເອົາ ໄປ ບາດນີ້ພີ່ນ້ອງເນາະ ດຽວພຸ້ນແຫຼະ ບໍ່ແມ່ນຊ່ວງແລງກໍມື້ອື່ນເນາະ ຈັ່ງຊິມາຢ້ຽມຢາມຖາມຂ່າວໃໝ່. ໄປ ດຽວໃຫ້ເພິ່ນ ໂດຍ ໂດຍ ເອົາ ຈັດແຈງໂລດພໍ່. ພາກັນເອົາເຂົ້າໄວ້ໃນເນາະ. ມື້ນີ້ພັກ ມື້ນີ້ບໍ່ໄດ້ໄປ. ໂອ້ ບໍ່ໄດ້ໄປໃສມື້ນີ້ເນາະ. ໂອ້ ເມື່ອຍ ໄປຄູ່ມື້ຄູ່ມື້ໄປ. ໂດຍ ເມື່ອຍບໍ່ໄຫວເດ້ເນາະ. ເອົາ ເຂົ້າໄປໄວ້ໃນພຸ້ນລະເນາະ. ໂອເຄ ເອົາ ພີ່ນ້ອງເນາະ ມື້ນີ້ກະຊິໄດ້ໄປວຽກຕໍ່ອີກຫຼາຍໆເຂດເນາະ ພີ່ນ້ອງເນາະ. ມື້ນີ້ກະຕິດຕາມເບິ່ງນຳກັນຍາວໆ. ຮອບເຊົ້ານີ້ເຮົາເຂົ້າມາຫາທາງນ້ອງສຸດທິດາກ່ອນເນາະ ມອບເສື້ອຜ້າໜ້າແພ ແນວຢູ່ແນວກິນ ມາໃຫ້ທາງນ້ອງເພິ່ນເນາະ ພີ່ນ້ອງເນາະ. ພ້ອມທັງພໍ່ຕູ້ນີ້ແຫຼະ ພີ່ນ້ອງ ລາວກະຫາຢູ່ຫາກິນ ທາງພໍ່ຕູ້ກະ ໂອ້ຍເນາະ. ເອົາ ດີໃຈນຳເນາະ ພີ່ນ້ອງເນາະ. ກວ່າໜ້າມື້ໜ້າ ຫຼືວ່າມື້ອື່ນ ດຽວຈັ່ງມາຢ້ຽມຢາມຖາມຂ່າວໃໝ່ເນາະ ຖ້າຕອນແລງບໍ່ທົ່ງບໍ່ທັນ. ເອົາ ບາຍບາຍເດີເນາະ ຂອບມຸກຂອບໃຈເນາະ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງຜູ້ແຍງ ພ້ອມຄອບຄົວນຳກັນເບິດສູ່ຄູ່ສູ່ຄົນ ທີ່ຕິດຕາມ ແລະກະເປັນກຳລັງໃຈໃຫ້ຕະຫຼອດມາເນາະ ພີ່ນ້ອງເນາະ. ເອົາ ບາຍບາຍ ພີ່ນ້ອງເນາະ ສະບາຍດີນຳກັນເບິດສູ່ຄູ່ສູ່ຄົນ. ບາຍບາຍ ພີ່ນ້ອງເນາະ.